ບາຍດີພີ່ນ້ອງ ສະຫວັດດີ FC ທຸກຄົນເດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງເອບ່າວລາວເນາະ. ມື້ນີ້ບ່າວເອເຮັດຄອນເທັນພີ່ນ້ອງ ເຮັດຄອນເທັນຈີບສາວເນາະ ສາວຂາຍເລກພີ່ນ້ອງ ວ່າຊິເປັນຈັ່ງໃດເນາະ. ມື້ນີ້ເລກອອກກໍເລີຍແບບຊິລອງເຮັດປ່ຽນຄອນເທັນໃໝ່ ແບບວ່າຊິເປັນຈັ່ງໃດເນາະ ວ່າຊິງາມຫຼືບໍ່ງາມ ກໍໄປເບິ່ງກັນເນາະ. ຍັງຊິງາມຫຼືບໍ່ງາມ ຜູ້ສາວ ລອງຈີບສາວຂາຍເລກເບິ່ງ ເຂົາຊິມັກຫຼືບໍ່ ຈັ່ງໃດເນາະ. ເຂົາຊິມັກ ໜ້າຕາເຮົາກໍພໍໃຊ້ໄດ້ຢູ່. ໂອເຄ ໄປ ໄປ ມື້ນີ້ມາກັບບ່າວນ້ອຍ ບ່າວນ້ອຍເປັນຕາກ້ອງໃຫ້ເນາະ. ໄປພີ່ນ້ອງເອີຍ ຫຼັງຈາກເຮົາມາເອົາຂອງໜ້ອຍໜຶ່ງເນາະ ມາເອົາຫອຍ ຝາກເຂົາເຈົ້າຊື້ຫອຍໃຫ້. ແມ່ນ ມື້ນີ້ຢູ່ບ້ານຊອນຜາກ ດຽວເຮົາຊິຂີ່ລົດຕາມແຄມທາງເລີຍແຫຼະ. ເຫັນຜູ້ສາວຂາຍເລກກໍເລີຍວ່າ ລອງຈີບສາວຂາຍເລກເບິ່ງກ່ອນນາ ເຫັນເຂົາຂໍມາຫຼາຍເທື່ອລະ. ແມ່ນບໍ່? ວ່າເຂົາຊິຜ່ານຫຼືບໍ່ຜ່ານ ຄືຈັ່ງເຂົາຂໍມີແຕ່ວ່າຊິບໍ່ໄດ້ເບິ່ງ ບໍ່ແມ່ນຕິ? ບໍ່ແມ່ນ ບໍ່ແມ່ນ. ໄປ ໄປ ພີ່ນ້ອງໄປເບິ່ງກັນ. ນີ້ ເອົາແລ້ວພີ່ນ້ອງ ເຫຼືອ 20,000 ເບິດໂຕເລີຍແຫຼະ. ມາແວ່ອີກເນາະ ມາແວ່ນ້ອງໂມເນາະ ກໍໄດ້ມາຊື້ຊຸມ ໂອ້ຍ ເລກຫົກໂຕ ມາໃກ້ໆ ໝົດເລີຍ. ນ້ອງໂມກໍເປັນຜູ້ສາວນະຕິ? ໃຜ? ລາວກໍເປັນຜູ້ສາວຕິ? ແມ່ນ ມີເທົ່າໃດ? ຮູ້ລະຄະ ເອົາຈອກມາ ພີ່ຊິຖືໃຫ້ວ່າ ດວດໄດ້ເທົ່ານີ້ ເອົານົກຍູງ ຖາມນ້ອງເອີຍຕິ ເພິ່ນຊື່ຈັ່ງໃດ? ບໍ່ ຖາມນ້ອງເພິ່ນແດ່ວ່າເພິ່ນຊື່ຫຍັງ FC ກໍຢາກຮູ້. ໂອ້ ບໍ່ເອ ຮູ້ຢູ່ ພີ່ນ້ອງກໍເຄີຍມາເຮືອນເພິ່ນຫຼາຍເທື່ອຢູ່. ເອົາ ອັນຍັງຊິເອົາອີກແປັບໜຶ່ງ ນ້ອງບິວຕີ ບໍ່ແມ່ນ ເອົາ ຢອກ ຢອກ ນ້ອງອີ່ຫຍັງເກາະ? ນ້ອງແວວ ນ້ອງແວວ. ເອົາປາ ຫຼືເອົາຫອຍ? ເອົາແຕ່ 202 ເດີ. ເອົາຫົກໂຕເນາະ. ແມ່ນ ຄືກັນແຫຼະ ມາຫຼາຍແມ່ລະ ດ້ວຍເສດຖີ 8 ໂມງເຄິ່ງ ມາລຸ້ນກັນມື້ແລງວ່າ ຕຽມມາເອົາເງິນມື້ອື່ນເຊົ້າ. ບ່າວນ້ອຍຫັ້ນ ມີແຕ່ວ່າໂທຫາບໍ່ຕິດ ມື້ແລງຄັນຖືກເລກ ເປັນເທົ່າໃດ? 20,000. ເອົາເລີຍ ພໍດີ 20,000. ອ້າວ ມັນຄືຊື້ພໍດີເລີຍວະ? ບໍ່ຈັກ. ເອົາ ມຶງມີເງິນ 20,000 ເນາະ. ແມ່ນ. ໄປ ດຽວເຮົາໄປຕໍ່ວ່າຊິໄປໝ່ອງໃດພີ່ນ້ອງ. ໂອ້ ກໍທຳຄວາມຮູ້ຈັກກັບນ້ອງເພິ່ນກ່ອນ ເຮົາບໍ່ທັນຮູ້ຈັກຊ້ຳ. ນ້ອງເພິ່ນເຂີນ ນ້ອງບ້ານຄຳແປງພີ່ນ້ອງ ກໍໃກ້ໆກັນກັບໝ່ອງນີ້ ເມືອງຢາຍເນາະ ບ່າວເອຖ່າຍມາ. ໄປໄກໄປກໍມາ. ນ້ອງອີ່ຫຍັງກ່ອນນີ້? ນ້ອງບິວຕີ. ໂອ້ຍ ບໍ່ຄວນ ນ້ອງແວວພີ່ນ້ອງ ນ້ອງແວວເນາະ. ວ່າຢູ່ບ້ານຄຳແປງເນາະ ເມືອງຊະນະສົມບູນ ແຂວງຈຳປາສັກ. ໄປໄກໄປໄກມາກໍແວ່ຊື້ນຳນ້ອງໄດ້ພີ່ນ້ອງ. ໂສດ ໂສດ ມີແຟນແລ້ວ. ເອົາ ເຮົານີ້ແຟນ ເຮົານີ້ແຟນເຮົາ. ເອີຍ ຢອກ ຢອກ. ຖືກໄດ້ມື້ແລງນີ້ ຄັນຖືກເຮົາໄປເອົາຢູ່ໃສ? ຖາມລາວດູ. ຖືກນີ້ໄປເອົາຢູ່ໃສນີ້? ມາເອົາຢູ່ພີ້ບໍ່? ເອົາຢູ່ໂອທັອບ. ເອົາຢູ່ໂອທັອບ. ໂອທັອບປາກເຊນີ້. ສາຂາ 6 ສາຂາ 6 ແລ້ວ ຖືກບໍ່ຈັກເນາະ. ເອົາ ໄປພີ່ນ້ອງ ແລ້ວເຮົາໄປລຸ້ນກັນມື້ແລງວ່າຊິມາໄດ້ປະມານ ຂີ່ມາບໍ່ເຫັນວ່າຊິແວ່ຊື້ ພໍດີກາຍໄປເນາະ ເຄື່ອງເຕີບ 150,000 ກາຍບໍ່ໄດ້ໄດ໋ຢູ່ນີ້. ໄດ້ຫຍັງ? ແມ່ນບໍ່? ຈະມາແວ່ຕະຫຼອດແມ່ນບໍ່? ຫາກະຊື້ ຫາກະຊື້ບໍ່? ບໍ່ເຄີຍຊື້ເລກຈັກເທື່ອໃດ. ພໍດີເຫັນນ້ອງຂ້ອຍກໍເລີຍແວ່ຊື້ພີ່ນ້ອງ. ເອົາເລກຫຍັງວະ? ໃຜ? ນ້ອງເພິ່ນ ແຕ່ວ່າກູນະ ລືມຖາມຊື່ນ້ອງ ນ້ອງຊື່ຈັ່ງໃດເກາະ? ຊື່ບິວຕີ. ນ້ອງບິວຕີ. ເອົາຊິຊຸມເລກ ເອົາເລກຫຍັງເກາະ? ເອົາ ລື່ອງຫົວຂໍ້ ເອົາເລື່ອງຫົວຂໍ້ ເອົາແມງກຳເບືອ. ເອົາຫົກໂຕບໍ່? ແມ່ນ. ຮູ້ເທົ່າໃດ? ເອົາຮູ້ເທົ່າໃດເວີຍ? ຮູ້ລະພັນເນາະ. ຮູ້ 50 ເປັນຫຍັງ? ຮູ້ 50 ເກີນໄປ ຮູ້ລະພັນນັ້ນແຫຼະ. ເສດທີ 8 ໂມງເຄິ່ງ ເປັນແນວນີ້ ແນວມາລຸ້ນກັນ. ແລ້ວກະເອົາຂີ້ເຂັບ. ແມງກະເບືອເອົາເບິດ 19.999. ແມ່ນ. ໄມ້ສຳພາດເນາະ ຢ່າວ່າບໍ່ໄດ້ຍິນສຽງ. 30 ລະ ພໍມີ 20 ພັນ ພໍບໍ່? ບໍ່ພໍ. ເອົາ ຢ່າພາດນີ້ນາງ ເອົາອີກຢູ່. ມາຂາຍຈັກມື້ວ່າມັນເລກອອກທຸກວັນຫຍັງວະ? ມັນຈັນກັບວັນພຸດ ວັນສຸກ. ຈັນ ພຸດ ສຸກເນາະ. ເອົາ ໃສວ່າອອກຄູ່ມື້ ບໍ່ແມ່ນບໍ່? ບໍ່. ເຮັດຄືເຂີນນີ້ເນາະ. ຂ້ອຍກໍເຂີນຄືກັນຫັ້ນແຫຼະ. ມີຄວາມໝັ້ນໃຈຕິ ໂອ້ຍ ຫຍອກຜູ້ແສບຜູ້ສາວກັນອີກໝໍນີ້. ເອົາອີກ ມັນ ຈະເອົາເທົ່ານີ້ ເອົາເລກນະ. ເຮົາຊິສຸ່ມອັນເດ ໂອ້ ຊື້ບໍ່ຖືກ ຂະໜາດສອງໂຕສຸ່ມຍັງບໍ່ຖືກ ແລ້ວ ເມື່ອຍກັບຊື້ເດ ເຄີຍຖືກ ໄດ້ອີຫຍັງແຫຼະ ເອົາກະຕ່າຍເນາະ ສຸ່ມມົ້ວໄປເລີຍພີ່ນ້ອງເອີຍ. ເອົາຈັກປີ ເອົາກະຕ່າຍ ເອົາແຕ່ນ້ອງຜູ້ນີ້ກະ ເອົາແຕ່ 08 ເດີ. ພໍລະ ໃຫ້ເບິດເງິນເດີ. ເປັນເທົ່າໃດລະ? 48. ເຮີ້ຍ ບໍ່ມີເງິນເວີຍ. ໄດ້ກໍບໍ່ໄດ້ຫວາ. ຮະ? ຕິດໜີ້ບໍ່? ເຂົາຖິ້ມເງິນໄວ້ໃສເນາະ? ເຂົາວ່າ 48 ບໍ່ໜ້າມີເງິນຢູ່ ຈັກຖິ້ມໄປໃສ ເຮຍບໍ່ຈັກ ຊື້ນຳອັນນັ້ນຢານີ້ ກໍໃຫ້ມຶງບໍ່? ບິນອັນໜຶ່ງເດ້. ໂອ້ຍ ມີນຳກູນີ້ ມີຢູ່ ມີຢູ່. ຍັງຮຽນຢູ່ບໍ່? ຮຽນຈົບແລ້ວ. ຈົບແລ້ວ ຈົບປີໃດ? ປີນີ້ບໍ່? ເອົາ 80. ເງິນ 2000 ຄືບໍ່ຊື້ເລີຍ? ເອົາເລີຍຊັ້ນນະ. ອໍ ບໍ່ມີເງິນພໍ 2000 ກໍໃຫ້ລາວເລີຍ ຄ່າ ໂອ້ຍ ຄ່າຫຍັງ? ຄ່າຫຍັງ? ຕົວຄ່າຮັກເຈົ້າກໍວ່າ ອັນວ່າແມ່ນແລ້ວຊັ້ນນະ. ນີ້ແຫຼະ ບໍ່ ເອົາຊຸມອີກເລີຍ ເອົາເງິນ 2000 ນະ. ຊຸມຫົວເນາະ. ຈະໄດ້ກໍໄດ້ ຖືວ່ານ້ອງໝານຫັ້ນເດ້. ຮະ? ເຂີນເວີຍ. ຢ່າຊິເຂີນຕິເນາະ ກໍເວົ້າດ້ວຍຄວາມຈິງໃຈ. ແນມຫາຜູ້ບ່າວແລ້ວ ຜູ້ບ່າວເຂົາມາຕີກູ. ຖາມເນາະ ກໍຊິມີຜູ້ບ່າວ ເອີ ເທື່ອວ່ານ້ອງມີເນາະ. ຮະ? ມີແລ້ວ. ສົງໄສບໍ່ໂສດແລ້ວອີກ. ກໍວ່າຢູ່. ສອງບິນເດີ. ເອົາ ມັນຂຶ້ນແຕ່ລະຫົກ. ປາເບິ່ງແນ່ໜ້ອຍ. ເສດຖີ 8 ໂມງເຄິ່ງມື້ແລງ. ບໍ່ຈະວ່າ ຂອບໃຈເດີ. ເບິດຫຼາຍລະ. ຂອບໃຈເດີ. ຮະ? ເຂີນເວີຍ. ຂອບໃຈເດີທີ່ ເຮີ້ຍ ຊິຕິດລິຂະສິດກະເຮັດ. ດຽວມາລຸ້ນກັນມື້ແລງພີ່ນ້ອງ ວ່າມັນຊິຖືກ ຫຼືວ່າຊິທຸກກວ່າເກົ່າ. ທຸກບໍ່? ບໍ່ເຄີຍຊື້ເບິດຈັກເທື່ອເລີຍນີ້. ໄປ ຊິຊື້ນຳໃຜ? ເອົາ ຖ່າຍໃຫ້ມັນ ດຽວເບິ່ງກ່ອນ ຊື້ມາອີກບໍ່ຈັກ. ຮະ? ຍ້ອນແສງມາເບື້ອງນີ້. ບໍ່ເຄີຍຊື້ເລກຈັກເທື່ອ. ເອີຍ ເຄີຍຢູ່ ແຕ່ບໍ່ເຄີຍຖືກເລກເທື່ອ. ຖືກແຕ່ເຂົາຕົວະເນາະ. ບອກເລກເບິ່ງຫັ້ນ ເລກເດັດນະ ມີຢູ່ບໍ່? ຫື? ເລກເດັດແບບ ເລກທີ່ແບບມັນ ເລກເບີໂທເຈົ້າບໍ່? ເລກສີ່ ເລກສີ່ ເອີ ເລກສີ່ມັນມີ 05 05 85. ບໍ່ຈັກຄືກັນເດ້. ເອົາສຸ່ມສາມໂຕເນາະ. ຫົກໂຕໂລດ. ຫົກໂຕມັນເກີນປັນໄປ. ກູເອົາສາມໂຕໃຫ້ມັນຖືກ ສອງໂຕກໍແຮງຍາກ. ເອົາສຸ່ມເລກສິງອັນສາມໂຕກໍໄດ້. ໂອ້ ລະພັນເນາະ. ເອີຍ ດຽວນະ 1,000 ມັນໄດ້ 500,000 ແມ່ນບໍ່? ໂອ້ ໄດ້ 2,000 ເຊີຍ. ເຮີ້ຍ ດຽວນະ ຖ້າເຮົາສຸ່ມເບິດນີ້ແມ່ນ ມັນຕົກຈັກພັນວະ? ບໍ່ຈັກ ຖາມເພິ່ນຕິ. 36 ພັນເນາະ. ເຈົ້າຄືຮູ້ວ່າເລກສິງມັນເດັດ? ຄົນຊື້ຫຼາຍ. ຄົນຊື້ຫຼາຍບໍ່? ຝັນໄວ້ຫຍັງວະ ມັນຄື ແລ້ວກູບໍ່ເອົາຈອກມາຫຍັງຈັກ. ເປັນຫຍັງເວີຍ? ບໍ່ເປັນຫຍັງ. ຮະ? ມັນເປັນຫຍັງ? ມັນເປັນຫຍັງກັບເຂົາ? ຊື້ໄວ້ໆ ຊື້ໄວ້ໆ. ເປົ່າ ມັນຕີໝໍນີ້ ກໍຢາກໃຊ້ເວລາຢູ່ກັບລາວນານໆ. ແລ້ວກໍຕົກລົງ ຄຸຍກັນແນວໃດວະ? ຄັນວ່າທະຫານ ໂຈນນະ ກ່ຽວກັບໂຈນນີ້ແຫຼະ. ຖາມເພິ່ນຕິ ເພິ່ນຂາຍເລກ. ໂຈນກຳລັງໄປປຸ້ນເລີຍ ເຮົາເປັນໝູ່ກັບໂຈນຫັ້ນນະ ແລ້ວກະຕຳຫຼວດມາຈັບ. ມັນບໍ່ແມ່ນເນາະ ຕົວະຢູ່ນີ້. ຢືນຖ້າຢູ່ນີ້ກໍບໍ່ເປັນຫຍັງຕິເນາະ. ຄັນບໍ່ຮ້ອນ. ເອີ ຄັນບໍ່ຮ້ອນນະ ແຕ່ວ່າບໍ່ເປັນຫຍັງ. ຢືນເບິດຄືນ ຈົນຮອດເລກອອກພຸ້ນແຫຼະ. ເອົາໄປໃຊ້ໜີ້ເຂົາກ່ອນ ນີ້ເປັນຄົນລະເຄິ່ງອີ່ຫຍັງ. ເອົາໄວ້ຂ້າມເຮືອໄດ້ເວີຍ. ເລກຫຍັງວະ 08? 08 ເຫລອ? ເລກກະຕ່າຍ. ຊຸມເລກກະຕ່າຍຊະ. ຊຸມສາມໂຕບໍ່? ແມ່ນ ສາມໂຕ. ສາມຫົວເນາະ. ຫູລະພັນບໍ່ ຫຼືວ່າຫູລະແສນ? ຫູລະພັນກໍໄດ້ ຫູລະ ຫູລະ 2,000 ກໍໄດ້. ມັນຖືກຈັກພັນບາດ? ແຕ່ວ່າແຫຼະ ມີສາມຫູ. ຮະ? ຕົງໄວ້ ເອົາວາງໄວ້ຄັບ. ວາງໄວ້ໃສ? ວາງໄວ້. ເອົາເລີຍບໍ່? ຫູລະສອງ. ມັນຖືກຈັກພັນລວມເບິດ? 60. ປາດ 60 ພັນ. ບາງເທື່ອກໍ 64. ບາງເທື່ອກໍ 64. ວາງໄວ້ໂຕະ. ແມ່ນໆ ດຽວເດີ 64 ພັນ. ເຂົາຊິຈົບແລ້ວ ຊິຊື້ກໍບໍ່ຊື້ເນາະ ລີລາຢູ່. ເອົາ ໄດ້ກໍພໍແລ້ວ. ມີເວລາຢູ່ກັບລາວນານໆ ນີ້ຈະໄດ້ສະໝໍ. ຈວກແມ່ມຶງ. ເອົາຊຸມເດັກ ເອີຍ ຄັນຊັ້ນເອົາແຕ່ 08 ຫັ້ນນະ ຊຸມແຕ່ 08 ກໍໄດ້. ເອົາ 62 ເນາະ. ແມ່ນ. ຈະຊື້ຫຍັງກໍ ບິວຕີ້ແມ່ນບໍ່? ໂດຍ. ປ້າ ຈະຊື້ອິນເຕີ ຖາມໄວ້ ເຂົາມີແຟນແລ້ວ. ນັ້ນລະ ເອົາໂຕກູຮູ້ ເຮົານີ້ແຫຼະແຟນ. ເອີ ຫຍອກໆ. ຖືກຈັກພັນ? 20 ພັນ. 20 ພັນກັບຊຸມເດັກສິງ ເອົາແຕ່ 85 ຊະ ຊຸມສາມໂຕ ຊື້ໄວ້ສາມໂຕນີ້ລ້ານໜຶ່ງ 2 ພັນ. ພໍບໍ່? ພໍແລ້ວ. 40. 40 ພັນແມ່ນບໍ່? ອ່ະ ບໍ່ຕ້ອງທອນກໍໄດ້. ບໍ່ທອນບໍ່? ທອນແຫຼະເນາະ ຄ່ານ້ຳມັນລົດເມືອນີ້. ໃຈເດີ. ໄປເບິ່ງໃນໜ້າບັດນັ້ນ. ຫຍອກເກີນ. ໄປພີ່ນ້ອງ ດຽວເຮົາໄປຕໍ່ກັນອີກວ່າ ໄປຕໍ່ໃສ? ເອີ ໄປອີກຈັກໝ່ອງກ່ອນ. ໄປ ຂອບໃຈ ຂອບໃຈ ຂອບໃຈເດີ. ໂອ້ຍ ຖືເດັກມາເອົາກັບເຈົ້າແມ່ນບໍ່? ເອົາກັບແມ່ເດັກ. ບໍ່ມີດອກ. ໂອ້ ມີຢູ່ພີ່ນ້ອງ ມີງົບ 50 ພັນເນາະ. ໂອ້ ມີງົບຫຼາຍແທ້. ຮະ ກະຊື້ມາເບິດໄດ້ໝໍນີ້. ໄປພີ່ນ້ອງ ແມ່ນຜູ້ສາວຊະພີ່ນ້ອງ ໝູ່ເວົ້າເອເນາະ ກຳລັງຮຽນນຳກັນ ກຳລັງໄປພໍ້ກັນບາງຢ່າງນີ້. ສາວແດ່ ເອົາເລກຫຍັງ? ຈາກ 400 ລ້ານບໍ່? ກໍ 800 ແຫຼະ ບັງລວຍທາງລັດ. ຄອມກູເຂົ້າບໍ່ໄດ້ເດ້ເອ. ແມ່ນບໍ່? ເຂົາຍັງແກ້ໄຂຢູ່. ເອົາແລ້ວ ວ່າຊິຖືກໍບໍ່ໄດ້ຊ້ຳ. ເອົາດີໆ. ເອົ້າ ອີ່ຫຼີເດີ ມັນຍັງເຂົ້າບໍ່ໄດ້ ແມ່ເຂົາຍັງແກ້ຄອມໃຫ້ຢູ່. ຊິປະມານນະ ເອົາເລກສອງໂຕຕິ. ມັນບໍ່ລວຍນີ້ແຫຼະ. ມື້ຄືນນີ້ ສາມໂຕກໍໄດ້. ມື້ຄືນນີ້ພັນ ສາມໂຕກໍໄດ້. ພັນມື້ຄືນນີ້. ມື້ຄືນນີ້ຜູ້ຟັງກໍໄດ້. ເປັນອະໄລ? ໂຕນີ້ 10 ຫຼື 20? ເອົາແບບນີ້ເອົາ. ໄດ້ແລ້ວບໍ່? ບໍ່ໄດ້ຊ້ຳ. ບໍ່ໄດ້ ເຂົາເລກຫົກໂຕບໍ່ໄດ້ ເຂົາບໍ່ທັນໄດ້. ວ່າຊິຊື້ເລກຄັກໆ ບໍ່ໄດ້ຊ້ຳ. ບໍ່ໄດ້. ເອົາເລກສາມໂຕໄດ້ບໍ່? ໄດ້. ເອົາ 925 923 830 638 ພໍແລ້ວ. ເອົາເທົ່າໃດ? ຜູ້ 2000 ຜູ້ 5000. ໂອ້ ວ່ານັ້ນຢາກລວຍ. ຜູ້ 5000 5000. ເອົາແຕ່ເລກສາມໂຕຕິ. ພໍແລ້ວ ໄວ້ຊື້ເລກຫົກໂຕໄດ້ນີ້. ຄອມມັນຍັງເຂົ້າບໍ່ໄດ້. ຄັນ 5000 ໄດ້ຈັກພັນເດ້? ບໍ່ຈັກ ເລກສາມໂຕ 5000. ສາມໂຕ 500,000 ເດ້ ເຂົ້າບໍ່ໄດ້. ໄດ້ເທົ່າໃດກໍ? ພັນໜຶ່ງບໍ່? ພັນໜຶ່ງ 500,000. ຄັນ 5000 ເດ້? 5000. 2 ລ້ານ 5. 2 ລ້ານ 5. ອໍ ເອີ ມັນໄດ້ແລ້ວ. ບໍ່ຄຸ້ມຄ່າ. ສາມໂຕ ຄັບ ຊິໄປຫວັງ. ດຽວຖືກຕອນ 8 ໂມງມາເອົາເລີຍ ເປັນໄດ້ບໍ່? ເອີ QR ກໍໄດ້. QR ກໍໄດ້. ເດີພີ່ນ້ອງ ເຮີ້ຍ ຕາກ້ອງ ຕິດຕາມໄດ້ເດີ. ຖືກແລ້ວເນາະ ຖ້າຖືກກໍຊະເດີ. ຊື່ຈັ່ງໃດແຫຼະໝູ່? ຮະ? ຊື່ຈັ່ງໃດເກາະ? ແນະນຳໂຕໜ່ອຍຕິ. ຊື່ປາ ຊື່ປາ ຊື້ໄດ້ເດີ. ຊື່ປາ. ທັກຊື້ນຳເພິ່ນກໍໄດ້ເນາະພີ່ນ້ອງ ເພິ່ນຂາຍອອນລາຍຢູ່. ເຊື່ອຄົນໄທເດ້. ຂາຍທັງເຂົ້າພ້ອມເດີ. ຫຍັງເກາະ? ເຂົ້າກໍຂາຍ. ເຂົ້າກໍຂາຍ. ເລກກໍຂາຍ ເງິນກໍໂອນ. ໂອ້ ພໍດີອັນ ເອີ ເອົາເບິດ ໂຮງສີກໍຢູ່ນີ້ແມ່ນບໍ່? ແມ່ນ. ແມ່ນ. ອໍ ນີ້ເຂົ້າໂລເທົ່າໃດວະ? ເຂົ້າສານ. ໂລ ເຂົ້າສານໂລ ເກດທີໜຶ່ງຫັ້ນ ໂລໜຶ່ງເທົ່າໃດພໍ? 13,500 ເນາະ. 13,000. ເຂົ້າລວມຫັ້ນ 12,500. ເຂົ້າເປືອກນີ້? ເຂົ້າເປືອກ ຄັນເຂົ້ານາປີດຽວນີ້ຊື້ໂລ 7,500. ໂອ້. ຄັນນາແຊງລະ 6,500. ແລ້ວແຕ່ເຂົາ ລາຄາເຂົ້າ ແມ່ນ. ກະຢ່າ ນາເຮັດນານ້ຳຖ້ວມ ຖ້ວມຕາຍໝົດນັ້ນແຫຼະ. ໂອ້ ເຈົ້າຂອງໂຮງສີອີກໜ້ອຍ. ເອີ. ແມ່ນ ເພາະວ່າເຮົາກະເລີ່ມຂຶ້ນແລ້ວ 7,500 ແລ້ວ ຄືວ່າມັນກະຂຶ້ນຕາມເຣດເງິນເນາະ. ແມ່ນ. ມັນຂຶ້ນ. ໄປພີ່ນ້ອງ ດຽວເຮົາໄປເລາະຊື້ອີກວ່າມັນຊິເບິດເທົ່າໃດ ວ່າມື້ແລງມາລຸ້ນກັນວ່າຊິລວຍຫຼືບໍ່ລວຍ ຫວັງລວຍທາງລັດນີ້ແຫຼະ ເສດຖີ 8 ໂມງເຄິ່ງ. ເອີ ໄປ. ໄປ. ໂອເຄ ຂອບໃຈ ຂອບໃຈ. ຂອບໃຈ.